ເລື່ອງບໍ່ແຮ່ນີ້ເປັນສ່ວນຫຼາຍ ເນື່ອງຈາກວ່າກໍມີຄວາມເປັນຫ່ວງແຫຼະ ຜ່ານມາກໍພວກເຮົາກໍເຄີຍມີຄຳເຫັນແລ້ວເນາະ ແລ້ວມາຟັງມື້ນີ້ກໍຄ່ອນຂ້າງຊັດເຈນວ່າ ມີເກົ້າບໍລິສັດທີ່ວ່າກຳລັງຂຸດຄົ້ນ ກຳລັງດຳເນີນຢູ່ກໍມີ ຂຸດຄົ້ນແລ້ວກໍມີ. ຂ້າພະເຈົ້າມາຟັງແລ້ວກໍເປັນໜ້າຢ້ານກົວເດ້ ແຕ່ລະບໍລິສັດນີ້ບໍ່ທຳມະດາເດ້ ພັນປາຍເຮັກຕານີ້ ຢູ່ໜ້າດິນເດ້ ເວົ້າຢູ່ໜ້າດິນ ຢູ່ໃຕ້ດິນຫັ້ນບໍ່ເວົ້າຊະ ມັນຊິແຍ່ໄປໃສກໍບໍ່ຮູ້ເດ້ນັ້ນເນາະ ແມ່ນບໍ່ທ່ານບຸນທຳ? ຊິແຍ່ໄປໃສກໍບໍ່ຮູ້ເດ້ ແຍ່ຈົກໄປແຍ່ໄປ ຊິມັນກວມໄປ. ຂ້າພະເຈົ້າເປັນຫ່ວງໜຶ່ງນີ້ມັນເຂື່ອນໄຟຟ້ານ້ຳງື່ມຫັ້ນ ຢູ່ນີ້ກໍມີເມືອງທຸລະຄົມ ລະບ້ານເກີນເພິ່ນມີເກືອຫຼາຍເດ້ ເອົາແມ້ ບໍ່ແມ່ນມື້ນີ້ມື້ອື່ນດອກ ເຂື່ອນມັນຊິພັງ. ເຮົາເປັນຫ່ວງໃນອະນາຄົດຂ້າງໜ້າ ລູກຫຼານບໍ່ ຫຼາຍບໍ່ດີມັນຊິພັງ ຄັນແຍ່ໄປໄວມັນກໍພັງໄວເດ້ເນາະ. ອັນນີ້ເປັນຫ່ວງທີ່ສຸດເລີຍ ເຂື່ອນໄຟຟ້າຢູ່ເທິງນີ້. ບັນດາທ່ານຊິຄິດຄືຂ້າພະເຈົ້າຄິດບໍ່? ຈົກ ດຽວນີ້ໝູ່ຂ້າພະເຈົ້າເວົ້າແລ້ວເດ້ ສະຫາຍບຸນຈັນບໍ່ຕ້ອງເວົ້າເດີວ່າ ອັນຢູ່ທົ່ງມັ່ງນະ ດຽວນີ້ມັນໄປຮອດເຂື່ອນສະເທືອນຢູ່ຫຼັກ 52 ວ່າຊີ້ເດ້. ໝູ່ຂ້າພະເຈົ້າເວົ້າແລ້ວ ສະຫາຍບຸນຈັນຢ່າເວົ້າວ່າຢູ່ທົ່ງມັ່ງເດີ ມັນສະເທືອນຢູ່ຫຼັກ 52 ລະໃກ້ໄປລະຫາເຂື່ອນນ້ຳງື່ມນີ້ນະ ຫາກຖານເຂື່ອນນ້ຳງື່ມໄປລະກໍແມ່ນ ໂອ້ຍ ຕາຍລະ ຢູ່ນີ້ຈົມໝົດ ຢູ່ນີ້ບໍ່ມີນະຄອນຫຼວງ ຫຼືວ່າເຮົາມີແຜນຈະຍ້າຍນະຄອນຫຼວງບໍ? ຈຶ່ງເອົາບໍລິສັດມາຂຸດຄົ້ນ ຂຸດຄົ້ນຢູ່ນີ້ ມັນຈົມຢູ່ນ້ຳໝົດລະ. ມັນປານສຸນາມິພຸ້ນເດ້ນີ້. ຄັນເຮົາເປັນຫ່ວງເປັນໃຍກ່ຽວກັບໄພພິບັດທີ່ຈະເກີດຂຶ້ນບໍ່ຊ້າກໍໄວນີ້ ຈະແມ່ນ ໂອ້ ຜູ້ທີ່ປະສານຂັ້ນເທິງໄດ້ກໍມີທ່ານປະທານ ທ່ານອະນຸພາບຜູ້ດຽວ ຄະນະເລຂາທິການສູນກາງພັກ ປະສານກັບທ່ານນາຍົກບໍ ປະທານສະພາແຫ່ງຊາດບໍ ປະທານປະເທດເທົ່ານັ້ນ. ເພາະເຮົານີ້ມີແຕ່ໃນເຊີງວິຊາການປະກອບຄວາມຄິດຄວາມເຫັນ ຜູ້ທີ່ຈະຢຸດໄດ້ ປະສານ ເຮົາເປັນຫ່ວງເປັນໃຍປະເທດຊາດ ແລະ ເປັນຫ່ວງໃນອະນາຄົດ. ລາງເທື່ອອັນຜົນໄດ້ກໍບໍ່ເທົ່າຜົນເສຍ ສົມມຸດຜົນເສຍອັນເນາະ ມັນຫຼາຍເກີນ ຕົວຢ່າງວ່າໄດ້ມາເຂົ້ານະຄອນຫຼວງລ້ານ 2 ລ້ານ ຜົນເສຍມາ 10 ລ້ານ 20 ລ້ານໂດລາ ກໍບໍ່ກຸ້ມຄ່າຕື່ມ ສຸດທ້າຍເຮົາກໍຈົມ. ຢ່າມັນມີຢູ່ໃນພື້ນດິນນະ ຄ່ອຍເຮັດ ຄືບ້ານເກີນເຮັດ ເກືອບ້ານເກີນນີ້ ເຮັດແບບປະຖົມປະຖານ traditional ຫັ້ນນະ ຄ່ອຍເນາະ ເຮັດນາເກືອບໍ ຄືເພງບ່າວນາເຂົ້າສາວນາເກືອເນາະ ຄ່ອຍເຮັດຄ່ອຍຫຍັງ ມັນມີໂຣແມນຕິກແດ່ ໄດ້ເກືອແຊບມາກິນ. ອັນນີ້ໄປເຈາະໄປແຍ່ ຂ້າພະເຈົ້າວ່າອັນນີ້ຄວນຍຸຕິຊະດີກວ່າ. ພວກສຳຫຼວດໃໝ່ນີ້ກໍບໍ່ຄວນຊະວ່າ ເດັດຂາດໄປເລີຍນະ ວ່ານີ້ນະເນາະ. ກົດໝາຍນີ້ກໍມີຄົບຖ້ວນ ແລ້ວພວກເຮົາກໍເວົ້າກັນຢູ່ນີ້ແຫຼະ. ປານນັ້ນສ້າງນິຕິກຳ ສ້າງນິຕິກຳ ສ່ຳນີ້ນີ້ເຮົາຢຸດບໍ່ໄດ້ນີ້ ກໍບໍ່ສ້າງຊະ ນິຕິກຳກົດໝາຍນີ້ ອັນນີ້ເດ້ ອັນຢາກເວົ້າເທົ່ານັ້ນເດ້ທ່ານປະທານ. ຂອບໃຈທ່ານປະທານ.